ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກະມີເລື່ອງຊິມາເລົ່າສູ່ກັນຟັງ. ມື້ນີ້ກະຊິມາເລົ່າເລື່ອງເຖິງການເຮັດເພຈນີ້ແຫຼະເນາະ. ມີຄົນສົ່ງຂໍ້ຄວາມເຂົ້າມາຫຼັງບ້ານ ຫຼືວ່າມີຄົນສົ່ງຂໍ້ຄວາມເຂົ້າມາ ຫຼືວ່າຄອມເມັນເຂົ້າມາເນາະວ່າ ອັນສອງສາມມື້ຫຼັງ ກະບໍ່ແມ່ນສອງສາມມື້ຫຼັງ ເດືອນທີ່ແລ້ວເນາະ ຂ້ອຍລົງຄລິບໄປວ່າ ອັນຍອດເງິນຂອງເພຈເຂົ້າແລ້ວຈັ່ງຊີ້ນະເນາະ. ກະມີຄົນສົ່ງຂໍ້ຄວາມມາວ່າ ອັນຂ້ອຍເຮັດເປັນປີກວ່າແລ້ວ 2 ປີແລ້ວ ກະຍັງບໍ່ມີການສ້າງລາຍໄດ້. ບາງຄົນນີ້ກະເຮັດມາຫຼາຍເດືອນຫຼາຍປີ ກະຍັງບໍ່ໄດ້ເຄື່ອງມືການເປີດສ້າງລາຍໄດ້ເນາະ. ກະຕ້ອງເຂົ້າໃຈພໍ່ແມ່ພີ່ນ້ອງ ບາງຄົນນີ້ນະ ສາມາດເປີດສ້າງລາຍໄດ້ແລ້ວ ຫຼຽນມັນບໍ່ວິ່ງ ຫຼືວ່າຍອດຫຼຽນມັນບໍ່ຂຶ້ນຫັ້ນນະ ສະແດງວ່າ ໜຶ່ງ ກະໃຫ້ກັບໄປຍ້ອນເບິ່ງວ່າຍອດດູຍອດວິວຂອງເຈົ້າຫັ້ນນະມັນໜ້ອຍ ຄົນກົດໄລ້ກົດແຊຫັ້ນມັນໜ້ອຍ. ອັນລະກະອີກຢ່າງເນາະ ບາງຄົນຫັ້ນນະ ຍັງບໍ່ເປີດສ້າງລາຍໄດ້ ເປັນຫຍັງມັນຈຶ່ງເປີດສ້າງລາຍໄດ້ຍັງບໍ່ທັນໄດ້? ມັນຍັງບໍ່ເຂົ້າເກນເນາະພໍ່ແມ່ພີ່ນ້ອງ ເພາະວ່າອັນເພຈຫັ້ນນະ ອ້າຍມາກເພິ່ນຈະມີອັນກຳນົດໃຫ້ວ່າມີຍອດໄລ້ເທົ່ານີ້ ຍອດຄົນເບິ່ງເທົ່ານີ້ ມັນກໍຈະມີຢູ່ໃນເຄື່ອງມືເນາະ ໃຫ້ທຸກຄົນເຂົ້າໄປເບິ່ງເດີ ອັນວ່າອັນຫຍັງເກາະ ການສ້າງລາຍໄດ້ຫັ້ນນະ ມັນຊິມີຍອດເບິ່ງເທົ່າໃດ ຍອດດູເທົ່າໃດ ຍອດຜູ້ຕິດຕາມເທົ່າໃດເນາະ. ເພາະສະນັ້ນແລ້ວກໍໃຫ້ກັບໄປຍ້ອນເບິ່ງບ່ອນນັ້ນ ລະກະອີກຢ່າງເນາະ ເປັນສິ່ງທີ່ສຳຄັນໃນຊ່ອງຂ້ອຍຫັ້ນນະ ຂ້ອຍມັກຈະລົງຄລິບອັນ ຈັ່ງໃດລະ ຂ້ອຍມັກຈະລົງຄລິບຍາວພໍ່ແມ່ພີ່ນ້ອງ. ຢ່າງຕ່ຳນີ້ຄລິບຂ້ອຍຫັ້ນນະ ແຕ່ກ່ອນເນາະ ຂ້ອຍຈະລົງແຕ່ຄລິບຍາວ ຄລິບຍາວ ແລ້ວຄລິບລຽວ ຄລິບອັນ ຄລິບລຽວ ຄລິບເລີວຫັ້ນນະ ຂ້ອຍຈະບໍ່ຄ່ອຍໄດ້ລົງເລີຍ. ສ່ວນຫຼາຍໃຫ້ໄປສັງເກດອັນເບິ່ງຄລິບຂ້ອຍຂອງປີທີ່ແລ້ວເນາະ ຂ້ອຍຈະບໍ່ລົງຄລິບສັ້ນເລີຍ. ແລ້ວທີນີ້ອັນ ອ້າຍມາກນີ້ເພິ່ນກະສົ່ງຂໍ້ຄວາມມາປະມານວ່າ ໃຫ້ຂ້ອຍນີ້ນະສ້າງຄລິບສັ້ນ ຫຼືວ່າຄລິບລຽວຫັ້ນລະໄປ ລຽວຫຼືລຽວ ເວົ້າຖືກເວົ້າຜິດກະຂໍໂທດເນາະ ໃຫ້ລົງຢ່າງສະໝ່ຳສະເໝີວ່າຊັ້ນ. ແລ້ວທີນີ້ກະຖືວ່າເປັນການດີໄດ໋ ເພາະວ່າອັນການສ້າງເນື້ອຫາ ການສ້າງລາຍໄດ້ຈາກເນື້ອຫາ ຂ້ອຍກະໄດ້ເງິນຈາກຕົງນັ້ນມາອີກອັນໜຶ່ງແລ້ວ ແລ້ວອີກອັນສອງເນາະ ຄລິບລົງຄລິບລຽວຫັ້ນນະ ຂ້ອຍກະຖືວ່າຂ້ອຍໄດ້ມາອີກເປັນສອງອັນແລ້ວພໍ່ແມ່ພີ່ນ້ອງ. ກະຖືວ່າຢ່າງຕ່ຳເນາະ ກະໃຫ້ລົງຄລິບສະໝ່ຳສະເໝີພໍ່ແມ່ພີ່ນ້ອງ. ຖ້າຫາກວ່າຜູ້ໃດບໍ່ມີເວລາແທ້ໆຫັ້ນນະ ຢ່າງຕ່ຳໃຫ້ລົງຄລິບໜຶ່ງສອງຄລິບ. ແຕ່ວ່າຂ້ອຍຊ່ວງນີ້ກະຖືວ່າລົງຄລິບກະປິດກະປອຍ ລົງຄລິບກະປິດກະປອຍຂະໜາດເລີຍ ເພາະວ່າຊ່ວງນີ້ຂ້ອຍເຮັດວຽກຫັ້ນນະ ຢ່າງຕ່ຳເນາະ ມື້ລະ 6 ມື້ລະ 8 ຊົ່ວໂມງ. ເພາະສະນັ້ນແລ້ວຂ້ອຍກໍຈະຖິ້ມຊ່ວງໄປຢ່າງຕ່ຳ 6 ຊົ່ວໂມງ ຫຼື 8 ຊົ່ວໂມງ ທີ່ວ່າຂ້ອຍບໍ່ໄດ້ລົງຄລິບ. ແຕ່ວ່າຫຼັງຈາກທີ່ຂ້ອຍເຮັດວຽກເຮັດງານມາແລ້ວ ຂ້ອຍກະມາຮອດກັບບ້ານ ຂ້ອຍກະຈະພະຍາຍາມລົງຄລິບໃຫ້ໄດ້ຫຼາຍທີ່ສຸດ. ແຕ່ວ່າບາງຢ່າງເນາະ ລົງຄລິບໄປຫຼາຍໆ ກະບໍ່ມີຄົນເບິ່ງ ເພາະວ່າຫຍັງ? ເພຈເຂົາເຈົ້າກະປິດກັ້ນເຮົາຄືກັນ ອ້າຍມາກເພິ່ນກະປິດກັ້ນເຮົາຄືກັນແຫຼະພໍ່ແມ່ພີ່ນ້ອງ. ບາງຄົນຫຼາຍໆ ຄິດວ່າ ເອີ ລົງຫຼາຍໆ ກະໄດ້ເງິນຫຼາຍ ລົງໜ້ອຍກະໄດ້ເງິນໜ້ອຍ. ບາງເທື່ອຫັ້ນນະເນາະ ມັນແລ້ວແຕ່ຈັງຫວະ ບາງເທື່ອຫັ້ນລົງຄລິບໄປດຸໆ ຫັ້ນກະ ເອີ ຄົນກະເບິ່ງຫຼາຍ. ແຕ່ວ່າບາງຄລິບຫັ້ນ ບາງຄລິບທີ່ເຮົາລົງໄປຫັ້ນນະພີ່ນ້ອງ ບາງເທື່ອຫັ້ນນະເນາະ ເອົາແນ່ໆຊະເນາະ ສົມມຸດວ່າເຮົາລົງມື້ໜຶ່ງຫັ້ນສອງສາມຄລິບ ເອີ ກະພາບມີຄົນເບິ່ງຫຼາຍ. ບາງເທື່ອນີ້ເຮົາຄິດວ່າ ເອີ ລົງໄປຫຼາຍໆ ອາດຈະໄດ້ຍອດວິວຫຼາຍໆ ມັນກະບໍ່ແມ່ນເດ້ພໍ່ແມ່ພີ່ນ້ອງ ມັນຕົງກັນຂ້າມ. ລົງໄປຫຼາຍໆ ອ້າຍມາກປິດກັ້ນບໍ່ເຫັນຊ້ຳ ພໍ່ແມ່ພີ່ນ້ອງເອີຍ. ເພາະສະນັ້ນ ເອົາຄວາມພໍດີເນາະ ເອົາຄວາມພໍດີ ລະກະອີກຢ່າງເນາະ ເຮົາລົງຄລິບເຮົາໄປນີ້ນະ ລົງຄລິບລຽວສະໝ່ຳສະເໝີ ແລ້ວກໍລົງຄລິບທີ່ແບບວ່າມີເນື້ອຫາ ມີສາລະ ແລະກໍເປັນໂຕຕົນຂອງເຮົາແທ້ຫັ້ນນະ. ລົງໃຫ້ມັນຮູ້ສຶກວ່າ ເອີ ມັນກໍພໍທີ່ແບບວ່າ ຈັກຊິວ່າຈັ່ງໃດເນາະ ເອົາໂຕຈິງຂອງເຮົາຫັ້ນນະ ແລ້ວສ້າງໃຫ້ແບບວ່າເປັນຕົວຕົນ ບໍ່ຕ້ອງເອົາຄລິບຜູ້ນັ້ນຜູ້ນີ້ມາລົງ ມັນຈຶ່ງຊິສາມາດສ້າງລາຍໄດ້ໄດ້. ແລ້ວສິ່ງສຳຄັນເດີ ເວົ້າໄປເວົ້າມາ ແລ້ວກໍຊິວົກໄປວົກມາເນາະ ພະຍາຍາມລົງຄລິບໃຫ້ສະໝ່ຳສະເໝີ ລົງຄລິບ ແລ້ວກໍລົງຮູບພາບ ລົງສະຕໍຣີ ແລ້ວມັນກໍຈະມີຍອດວິວ ຍອດໄລ້ ຫຼືວ່າກະ ອັນຍອດຄົນເບິ່ງຫັ້ນນະ ມັນກໍຈະສະສົມຂຶ້ນເລື້ອຍໆເນາະ ພໍ່ແມ່ພີ່ນ້ອງເນາະ ມັນກໍຈຶ່ງຊິມີອັນການສ້າງລາຍໄດ້ເກີດຂຶ້ນ. ນີ້ແຫຼະເນາະ ພໍ່ແມ່ພີ່ນ້ອງ ອັນນີ້ກໍເປັນຄວາມຮູ້ໃໝ່ໆ ບາງຄົນກໍອາດຈະຮູ້ແລ້ວ ບາງຄົນກໍອາດຈະຍັງບໍ່ຮູ້ເນາະ. ຖ້າຫາກວ່າຜູ້ໃດຢາກສ້າງລາຍໄດ້ຫັ້ນນະ ຢາກສ້າງລາຍໄດ້ ຢາກໃຫ້ຫຼຽນວິ່ງຫຼືແລ່ນຫັ້ນນະ ກໍລອງເຮັດຕາມຂ້ອຍເບິ່ງເນາະ ວ່າມັນໄດ້ແທ້ບໍ່ ມັນດີແທ້ບໍ່ ກໍລອງເຮັດເບິ່ງເນາະ. ກໍລອງໂພສເບິ່ງຈັກມື້ໜຶ່ງສອງສາມຄລິບ ແລ້ວກະໃຫ້ສັງເກດເບິ່ງຍອດວິວ ແລ້ວກະການມີສ່ວນຮ່ວມ ຫຼືວ່າປະຕິສຳພັນກັບຜູ້ອື່ນຫັ້ນນະ ມັນເປັນຈັ່ງໃດ ມັນດີຂຶ້ນແທ້ບໍ່ ຄືຂ້ອຍວ່າບໍ່ ກະລອງເອົາໄປໃຊ້ ຫຼືວ່າປັບປຸງເບິ່ງເນາະ. ຖ້າຫາກວ່າມັນດີຂຶ້ນກະດີໃຈນຳພໍ່ແມ່ພີ່ນ້ອງ, ແຕ່ວ່າຖ້າຫາກວ່າຜູ້ໃດທີ່ວ່າກຳລັງຈິເຮັດຫັ້ນນະ ກະລົງມືເຮັດໄດ້ເລີຍ, ບໍ່ຕ້ອງຖ້າຫັ້ນຖ້ານີ້ພໍ່ແມ່ພີ່ນ້ອງ, ເພາະວ່າມັນສາມາດສ້າງລາຍໄດ້ ໄດ້ເງິນແທ້ ແລ້ວກະຖືວ່າເງິນບາງສ່ວນເນາະ ກະສາມາດເອົາໄປຊື້ໃນສິ່ງທີ່ເຮົາຢາກຊື້ ແລ້ວກະສາມາດເອົາມາຈຸນເຈືອໄດ້. ບາງເດືອນກະໄດ້ໜ້ອຍ ບາງເດືອນກະໄດ້ຫຼາຍ, ກະຖືວ່າ ກະແລ້ວຢູ່ທີ່ວ່າເຮົາທຳ ເຮົາເຮັດຄລິບລົງວ່າມັນຊິໄດ້ໜ້ອຍໄດ້ຫຼາຍເນາະ, ແລ້ວແຕ່ວ່າຄລິບເຮົາມີປະສິດທິພາບໜ້ອຍຫຼືຫຼາຍເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກະເປັນຂໍ້ມູນດີໆ, ບາງຄົນກະອາດຈະຮູ້ແລ້ວ ບາງຄົນກະອາດຈະບໍ່ຮູ້, ແຕ່ວ່າກະບໍ່ເປັນຫຍັງເນາະ, ກະລອງຟັງເບິ່ງ ມັນກະບໍ່ໄດ້ເສຍຫາຍ. ຖ້າຫາກວ່າຜູ້ໃດສາມາດສ້າງລາຍໄດ້ໄດ້ແລ້ວກະດີໃຈນຳ, ຖ້າຫາກວ່າຜູ້ໃດຍັງບໍ່ທັນສ້າງລາຍໄດ້ກະຂໍໃຫ້ສ້າງລາຍໄດ້ໄດ້ໄວໆເດີພໍ່ແມ່ພີ່ນ້ອງ. ນີ້ລະເນາະ ມື້ນີ້ກະເປັນຄວາມຮູ້ດີໆທີ່ວ່າເອົາມາຝາກພີ່ຝາກນ້ອງ. ຜູ້ໃດຢາກຮູ້ກະ ຜູ້ໃດສົ່ງຂໍ້ຄວາມມາຫຼັງບ້ານກະຮູ້ລະເດີ, ລົງຄລິບໃຫ້ເບິ່ງລະເດີພໍ່ແມ່ພີ່ນ້ອງເດີ. ນີ້ລະ ຝາກຄລິບໄວ້ສ່ຳນີ້ລະ, ຜູ້ໃດມັກກະເຊັ່ນເກົ່າເຊັ່ນເຄີຍເດີ, ຜູ້ໃດມັກກະຢ່າລືມກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ກັນແດ່ເດີ. ບາຍບາຍ ສະບາຍດີ.